ພໍ່ແມ່ພີ່ນ້ອງ ສຸຂູສຸຄົນ ສະໝອງສະບອນເດີຈ້າ ກັບສະບາຍດີ ແລະ ສະຫວັດດີ FC ເບິດທຸກທ່ານເດີພີ່ນ້ອງເດີ. ມື້ນີ້ກໍໄດ້ມາຂາຍເຄື່ອງຢູ່ງານບຸນເນາະພີ່ນ້ອງ ງານບຸນຢູ່ບ້ານອັນ ໜອງອີເລືອງເນາະພີ່ນ້ອງເນາະ ເພິ່ນເອີ້ນວ່າບ້ານໜອງອີເລືອງເນາະ ໃກ້ໆກັບບ້ານອັນນາປົງ ໃກ້ໆກັບບ້ານໜອງບົວເນາະພີ່ນ້ອງເນາະ. ມາທາງສາຍທ່າພີ່ນ້ອງຈ້າ ມາທາງສາຍທ່າກໍຕ້ອງອັນໃຊ້ເງິນໄທເນາະ ເພິ່ນໃຊ້ເງິນ ສ່ວນມາກເພິ່ນໃຊ້ເງິນບາດແຖວນີ້ເນາະພີ່ນ້ອງ. ແຕ່ກໍຍັງບໍ່ໄດ້ຂາຍດອກ ຍັງຈັດຮ້ານກໍຍັງບໍ່ແລ້ວຊ້ຳເນາະ. ແດດນະກໍແດດ ແດດ ແດດເລີຍເນາະ ແຕ່ວ່າມື້ນີ້ມີລົມພີ່ນ້ອງ ລົມແຮງຂະໜາດເລີຍ ແບບຜາຕັ້ງເຂົາເຈົ້າຈົນຊິໄປເລີຍແບບນີ້ ລົມແຮງ. ແລ້ວກໍມື້ນີ້ກໍບໍ່ແມ່ນໝໍລຳເລື່ອງເດີພີ່ນ້ອງເດີ ມື້ນີ້ບໍ່ແມ່ນໝໍລຳເລື່ອງ ເປັນອັນລຳວົງພີ່ນ້ອງ ອັນວົງດົນຕີ ອັນວົງບັກໃຫຍ່ພີ່ນ້ອງ ວົງດົງວົງດັງຊ້ຳເນາະພີ່ນ້ອງເນາະ ວົງບັກໃຫຍ່ເດີ ເຂົາເຈົ້າຍັງອັນບໍ່ແລ້ວຊ້ຳເນາະ ໃສ່ເຄື່ອງສຽງຄືກະທຶກຢູ່ພີ່ນ້ອງເອີຍ. ອັນນີ້ຊິເປັນອັນຂ້າງໆເຮົາຊິເປັນເດີ່ນໂຮງຮຽນເນາະພີ່ນ້ອງ ເປັນເດີ່ນໂຮງຮຽນບ້ານອັນໜອງອີເລືອງເນາະ ແລ້ວກໍຊິເປັນອັນຂ້າງວັດຢູ່ທາງໂນ້ນພີ່ນ້ອງ. ແຕ່ວ່າສ່ວນມາກຄົນຊິມາຂາຍຢູ່ອັນຂ້າງໂຮງຮຽນ ເພາະວ່າອັນວົງດົນຕີຢູ່ໃນອັນໂຮງຮຽນເນາະ. ແດດແຮງອີ່ຫຼີຫຼໍ. ຕອນນີ້ເຮົາກຳລັງຫາກະຈັດຂອງໄດ້ອັນເກືອບເບິດແລ້ວແຫຼະພີ່ນ້ອງເອີຍ. ນີ້ ນ້ຳສົ້ມນ້ຳຫວານແຊ່ໄວ້ງາມໆເລີຍ. ຂ້າງໆເຮົາກໍຊິເປັນຮ້ານຜົນລະໄມ້ເນາະພີ່ນ້ອງເນາະ. ຕໍ່ໜ້າກໍຊິເປັນອັນຂາຍພວກອັນເຄື່ອງຫຼິ້ນເດັກນ້ອຍເນາະ. ອ້າຍຄິວກໍມາແລ້ວ ອ້າຍຄິວກໍມາແວະຫຼິ້ນ ແລ້ວກໍເອົາເຂົ້າເນາະ ຈັກເພິ່ນໄປເອົາເຂົ້າຢູ່ໃສແຫຼະ ມາໃຫ້ປ້ານີ້ເນາະ ເບິ່ງອ້າຍຄິວກໍໄດ້ ແລ້ວກໍກັບອັນເນື້ອໜ້ອຍໜຶ່ງເນາະພີ່ນ້ອງ ລາບເນື້ອ. ຕໍ່ໄປເຂົາເຈົ້າກໍຊິຂາຍເລາະໄປທາງນັ້ນເນາະ. ມີແຕ່ຮ້ານຜົນລະໄມ້ອັນຂາຍຂ້າງໆເຮົາແບບສອງຝັ່ງເລີຍເນາະພີ່ນ້ອງ ຂາຍສອງຝັ່ງເລີຍ. ຄົນຂາຍຫຼາຍໆ ມື້ນີ້ນະພີ່ນ້ອງເອີຍ ຄົນຂາຍຫຼາຍແຮງເນາະ ຫຼາຍແຮງອີ່ຫຼີ. ລົດກະແລ່ນໄປແລ່ນມາເນາະ. ວົງດົນຕີເດີພີ່ນ້ອງເດີ ແຕ່ວ່າບັງເນາະພີ່ນ້ອງເນາະ ບັງຕົ້ນຄູນ ເປັນວົງດົນຕີເລີຍ ບັກໃຫຍ່ເລີຍ. ວົງວິໄຊສຽງສະຫວັນເນາະ ແຕ່ວ່າເພິ່ນຂຽນວ່າສຽງສະຫວັນຊື່ໆ ວົງບັກໃຫຍ່ພີ່ນ້ອງ. ດຽວຊິພາໄປເບິ່ງໃກ້ໆຊະກ່ອນເນາະ ພາເລາະພາທົວພີ່ນ້ອງຈ້າ ເບິ່ງວ່າງານນີ້ເປັນແນວໃດ ງານອື່ນເປັນແນວໃດເນາະ ແຕ່ລະງານເນາະ. ຍັງບໍ່ແລ້ວບໍ່? ໂດຍ ໂດຍ ເອື້ອຍໄດ້ຄ່ຳບໍ່ລະມາເນາະ. ແມ່ນ ເຮັດຜົມຊ້ຳ. ແບບວົງດົນຕີບັກໃຫຍ່ເລີຍ ຢູ່ໃກ້ໆເລີຍ. ນີ້ ສຽງສະຫວັນ ໃຫ້ເບິ່ງທາງຂ້າງໆເນາະພີ່ນ້ອງເນາະ. ທາງໃນກໍຊິເປັນເດີ່ນໂຮງຮຽນເຂົາເຈົ້າ. ບໍ່ໄກກັນດອກ ໃກ້ໆກັນໜຶ່ງດອກ. ດຽວຊິເລາະ ພາເລາະພາທົວ ສຽງເພງສະໜັ່ນເລີຍພີ່ນ້ອງ. ຮ້ານເຮົາບໍ່ໃຫຍ່ດອກ ຮ້ານນ້ອຍໆໜຶ່ງເນາະ. ຄົນຂາຍຫຼາຍແຮງ ບຸນງານນີ້ເນາະ. ປາໂທ້ ພວກເຂົາເຈົ້າເຮັງເນາະ. ໄປທາງນີ້ບໍ່ມີ. ດຽວເຮົາຊິພາເລາະວ່າຄົນຂາຍຫຼາຍສ່ຳໃດເນາະ. ມາເບິ່ງມາຄົວມາແຍງ ມັນແຂ່ງຂັນກັນເນາະ. ເລື່ອງຜ້າປ່າເຕົ້າໂຮມມາຄົບຖ້ວນແນ່ແລ້ວເນາະ. ແດດນະໄໝ້ອີ່ຫຼີພີ່ນ້ອງ ແບບຮ້ອນແບບຄືເຮົານັ່ງຢູ່ໃນໄຟນະ ແຮມໆ ແດດອະເລຍລໍ. ເມື່ອຄືນນີ້ອາກາດໜາວ ອາກາດປ່ຽນແປງເນາະພີ່ນ້ອງ ສຽງເຮົາກໍເລີຍແບບປ່ຽນໄປເນາະ ສຽງໃຫຍ່ໆ ແຫບໆ ເດີພີ່ນ້ອງເອີຍ. ສຽງຈົນໃຫຍ່ໆ ແຫບໆ. ອັນນີ້ກໍຊິເປັນທາງເຂົ້າວັດອີກອັນທາງໜຶ່ງເນາະ. ອັນນີ້ກໍຊິເປັນເຂົາເຈົ້າຂາຍເຄື່ອງເສື້ອຜ້າເນາະພີ່ນ້ອງເນາະ. ປາ ຄົນຂາຍຫຼາຍຂະໜາດເລີຍ. ມີຫຼາຍຢ່າງຫຼາຍແບບຫຼາຍແນວເນາະ. ອັນນີ້ເປັນງານບຸນອັນບ້ານເພິ່ນເນາະ ງານບຸນບ້ານ ງານບຸນອັນຜ້າປ່າ ງານບຸນຜ້າປ່າ ງານບຸນບ້ານພີ່ນ້ອງເອີຍ. ງານກໍຈັດຂຶ້ນຢູ່ໃນວັດ ແຕ່ວ່າໂຮງຮຽນກັບວັດມັນຕິດກັນເນາະ. ຄົນຂາຍຫຼາຍອີ່ຫຼີ ແຕ່ວ່າທາງນີ້ຊິເປັນອັນໂຊນເສື້ອຜ້າ ເສື້ອຜ້າຫຼາຍກວ່າເນາະພີ່ນ້ອງ. ຄົນຂາຍຫຼາຍແຮງ. ວັດກໍຊິໂຄ້ງໆ ແດ່ຈັກໜ້ອຍເນາະພີ່ນ້ອງ. ໄດ້ຂາຍດີຢູ່ບໍ່? ລູກຄ້າເພິ່ນເຂົ້າບໍ່ຂາດຮ້ານເລີຍ. ມາຮ້ານນີ້ແລ້ວເຫັນລູກຄ້າເຂົ້າບໍ່ຂາດເລີຍນີ້. ຮ້ານນີ້ເຮັງອີ່ຫຼີໃດ໋ ໄປທາງໃດກໍເຮັງເຮັງ. ເປັນນຳເຈົ້າຂອງເພິ່ນໃຈດີບໍ່ເນາະ? ເຮັງອີ່ຫຼີຮ້ານເຈົ້າ ເຮົາກາຍມາຍັງບໍ່ມີຮ້ານໃດເລີຍ. ເພິ່ນໄດ້ຂາຍດີເດ້ເພິ່ນນີ້ໄດ໋. ບໍ່ວ່າຊິຢູ່ໃສລູກຄ້າກໍນຳຫານະ. ທາງນີ້ກໍເພິ່ນກຳລັງເລີ່ມມາຕັ້ງເນາະພີ່ນ້ອງ ແຕ່ວ່າເພື່ອຄ່ຳບໍ່ຮູ້ວ່າຊິເຕັມບໍ່ແຖວນີ້ເນາະ. ເຂົາເຈົ້າແບບວ່າເຂົາເຈົ້າກິນຕາມອັນບ້ານເຂົາເຈົ້າພີ່ນ້ອງ ເປັນກຸ່ມເປັນກຸ່ມຢູ່ເລີຍ. ກິນແບບວ່າໝູ່ເພື່ອນໃຜລາວເນາະ ກິນເຮືອນໃຜເຮືອນລາວເລີຍພີ່ນ້ອງເອີຍ ແບບເປັນກຸ່ມໃຜກຸ່ມມັນເລີຍ ຕາມເຮືອນຕາມຊານເນາະ. ອັນນີ້ເຮົາກໍໄດ້ມາຣີວິວງານໃຫ້ເບິ່ງເລີຍເດີພີ່ນ້ອງ. ອັນນີ້ຊິຢູ່ຂ້າງກຳແພງວັດຂ້າງນອກເນາະ ວັດຊິຢູ່ທາງໃນເດີ. ວັດຊິຢູ່ຂ້າງໃນເລີຍ. ເບິ່ງຊົມບັນຍາກາດໄປເລື້ອຍໆ. ຫຼາຍໆຄົນບາງທີເພິ່ນກໍງົງໆເນາະວ່າ ເຮົາຄືມາຈັບກ້ອງຖ່າຍ ແຕ່ກະເຂົາເຈົ້າບໍ່ຮູ້ເນາະ ເຂົາເຈົ້າຊິຄິດວ່າເຮົາຣີວິວເລ່ນໆເນາະພີ່ນ້ອງ. ເພາະບ້ານເພິ່ນປະກາດຢູ່ໃນວັດເນາະ. ດຽວຊິໃຫ້ເບິ່ງໃນວັດອັນຈັກໜ້ອຍໜຶ່ງ. ອັນນີ້ເຮົາກໍບໍ່ເຄີຍເຂົ້າ ເປັນຄັ້ງແລກເລີຍ ທີ່ໄດ້ວ່າໄດ້ຍ່າງເຂົ້າມາໃນວັດເນາະ. ແບບນີ້ເລີຍພີ່ນ້ອງ ວັດບ້ານເພິ່ນກໍຊິມີແຕ່ຕົ້ນໄມ້ເລີຍເນາະ ຕົ້ນໄມ້ແບບຫຼາຍແຮງພີ່ນ້ອງ. ຕົ້ນໄມ້ຫຼາຍແຮງເນາະ. ໂອ້ ກໍບໍ່ໄດ້ມີຫຍັງເນາະ ມີແຕ່ທາງໃນກໍມີແຕ່ພະ ແລ້ວກໍອັນຜູ້ເຖົ້າຜູ້ແກ່ເນາະພີ່ນ້ອງເນາະ. ໃຫ້ໄປໝູ່ໄປທານ ສ່ຽງຊີສ່ຽງໂຊກເນາະ. ທາງນັ້ນກໍຊິເປັນອັນໝາກສະໄລເດີເດີພີ່ນ້ອງເດີ ສະໄລເດີຊິຢູ່ທາງນັ້ນເນາະ ບ່ອນເດັກນ້ອຍຫຼິ້ນເນາະ. ບ່ອນເດັກນ້ອຍຫຼິ້ນ ເດັກນ້ອຍຊົມເນາະ. ຕອນຄ່ຳອ້າຍຄິວກໍຊິມາຫຼິ້ນ ມາສະໄລເດີ ສຽງຕູ້ສຽງເພງສະໜັ່ນເລີຍ. ມາບ້ານນີ້ກໍມາເຈີຄົນຮູ້ຈັກ ເພິ່ນກໍເອົາຂະໜົມຈີນມາໃຫ້ກິນເນາະ ຊິເປັນອັນເຂົ້າປຸ້ນບໍ່ ແບບນີ້ນະ ເອົາມາໃຫ້ກິນ. ຂອງພໍ່ຂອງແມ່ ຂອງປ້າຂອງລຸງຂອງເນາະ. ອັນນີ້ຊິເປັນທາງເຂົ້າມັກສະໄລເດີເດີພີ່ນ້ອງເດີ ດຽວຊິຖ່າຍໃຫ້ເບິ່ງກ່ອນ. ທາງເຂົ້າເນາະ ທາງເຂົ້າຂອງຄົນຊິເຂົ້າໄປເຕັ້ນໄປມ່ວນເນາະພີ່ນ້ອງເນາະ ມື້ແລງເນາະ. ທາງນີ້ກໍຊິເປັນມັກສະໄລເດີ ເດັກນ້ອຍກໍຊິໄດ້ຂຶ້ນເນາະ. ນີ້ເລີຍ ສະໄລເດີເພິ່ນກໍກາງຮຽບຮ້ອຍແລ້ວ. ທາງນີ້ວົງ ນີ້ເຮົາອອກມາແລ້ວ ຕອນນີ້ພີ່ນ້ອງ ກໍມາເຫັນແມ່ແກ້ມບຸ້ມ ຈັກເພິ່ນເຮັດຫຍັງ ງງໆງງໆຢູ່ພີ່ນ້ອງເອີຍ. ແມ່ແກ້ມບຸ້ມເພິ່ນເຮັດຫຍັງເນາະ ແມ່ແກ້ມບຸ້ມນີ້ ຍັງບໍ່ໄດ້ຍ່າງຫຍັງເລີຍ ເພາະວ່າມັນຍັງບໍ່ຄ່ຳເນາະ. ຖືວ່າຈັກໜ້ອຍເຮົາກໍຍ່າງແລ້ວພີ່ນ້ອງເອີຍ ເພາະວ່າແດດມັນເລີ່ມອ່ອນແລ້ວເນາະ. ເອົາລະເດີພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ຕິດຕາມຄລິບຕໍ່ໄປວ່າງານນີ້ເຮົາຊິໄດ້ຂາຍບໍ່ ຫຼືຈັ່ງໃດເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ສະບາຍດີຈ້າ.